ລ່າສຸດສາວລາວທີ່ເຄີຍຖືກບ່າວນ້ອຍເນາະ ເອົາມາວິຈານເລື່ອງຄ່າແຮງ 400 ບໍ່ພໍຢູ່ພໍກິນ ມາມື້ນີ້ເນາະ ມັນເຖິງມື້ຂອງສາວລາວຄົນນັ້ນແລ້ວພີ່ນ້ອງເອີຍ. ແລ້ວມັນເຖິງມື້ເວນກຳເນາະ ທີ່ຕາມທັນແລ້ວເນາະ ຂອງບ່າວນ້ອຍ. ເຮັດຈັ່ງໃດໄດ້ແນວນັ້ນເນາະ? ເຄີຍເຮັດເວນກຳ ເຮັດໃຫ້ຄົນນັ້ນຄົນນີ້ຄຽດເນາະ ເຮັດແນວບໍ່ຖືກບໍ່ຄວນ ເວນກຳມັນກໍຕາມມາຮອດສູ່ມື້ນີ້ແລ້ວ. ສາວລາວເພິ່ນດີໃຈຫຼາຍພີ່ນ້ອງເອີຍ ທີ່ຄົນບໍ່ດີເນາະ ເວນກຳຕາມທັນແລ້ວມື້ນີ້ເນາະ. ໄປເບິ່ງຣີແອັກຊັນຂອງນ້ອງລາວນະພີ່ນ້ອງເນາະ ວ່າລາວເປັນແນວໃດ ລາວດີໃຈສ່ຳໃດ ທີ່ຄົນເຄີຍທຳລາຍທາງຈິດໃຈຂອງລາວເນາະ ຄືວ່າເຫັນໃຈຄືກັນເນາະພີ່ນ້ອງເນາະ. ໄປເບິ່ງຣີແອັກຊັນຂອງນ້ອງລາວເນາະ. ຄົນເຮົານະ ມັນເຮັດຈັ່ງໃດມັນກໍຊິໄດ້ຈັ່ງຊັ້ນ. ສາທຸເທວະບຸດເທວະດາ ທີ່ມັນເຮັດໃຫ້ຜູ້ຂ້າເທື່ອໜຶ່ງໂດນດຣາມາ ຄົນດ່າທັງປະເທດ. ມື້ນີ້ນະ ສະແມ່ນມາຖືກໃຈຄັກໆ ຖືກໃຈກູຄັກ. ສາທຸ ສິ່ງໃດທີ່ມັນເຮັດກັບຜູ້ຂ້າ ຂໍໃຫ້ເທວະບຸດເທວະດາ ຟ້າດິນໃຫ້ມັນລົງໂທດມັນຫຼາຍໆ. ສາທຸ ມຶງຕຽມທີ່ຈະຢຽບຢ່ຳກູ ແຕ່ມື້ນີ້ເປັນຄິວຂອງມຶງ. ຄິວຂອງກູ. ກູບໍ່ໄດ້ຄິດບໍ່ດີທີ່ກັບປະເທດໃດ ກູຮັກທຸກປະເທດ. ກູຈະຊັງສະເພາະບາງຄົນເທົ່ານັ້ນ. ແຕ່ມຶງເວົ້າໃຫ້ກູນະເສື່ອມເສຍເສຍຫາຍ ວ່າກູດູຖູກຈັ່ງຊັ້ນຈັ່ງຊີ້. ມັນເປັນຄອນເທັນກູ ກູຫຼິ້ນຊື່ໆເນາະ. ແຕ່ມື້ນີ້ຖືກໃຈກູຄັກ ບັກນ້ອຍປາກເສ ບັກສັນດານ. ນີ້ລະ ມັນຄືກຳຂອງມຶງນ້ອຍເອີຍ. ສິ່ງທີ່ມຶງເຮັດໃຫ້ກູ ມັນເຈັບປວດທໍລະມານ. ສິ່ງທີ່ມຶງເວົ້າໃຫ້ກູນະ ຄົນດ່າທັງປະເທດ ກູຍັງບໍ່ເຈັບເທົ່າທີ່ເອື້ອຍນ້ອງກູດ່າກູ ວ່າກູນະຫຼິ້ນຕິກຕັອກ ຫຼິ້ນບໍ່ຄືບ້ານຄືເມືອງ ຫຼິ້ນແລ້ວໄປດູຖູກບ້ານເຂົາຈັ່ງຊັ້ນຈັ່ງຊີ້ ໂດຍທີ່ກູບໍ່ໄດ້ດູຖູກອີ່ຫຍັງເລີຍ. ມຶງເຮັດໃຫ້ຄອບຄົວກູກຽດຊັງກູ, ມຶງເຮັດໃຫ້ຄອບຄົວກູດ່າກູ. ເງິນທີ່ມຶງໄດ້ຈາກການທີ່ມຶງເຮັດຄລິບ ເອົາກູໄປເວົ້າເສຍຫາຍ ເງິນໂຕນັ້ນມັນກຳລັງຊິເຂົ້າຫາມຶງ. ເງິນທີ່ມຶງຢາກໄດ້ນັກຢາກໄດ້ໜາ ເງິນທີ່ມຶງໄດ້ດ້ວຍຄວາມທຸກຂອງກູນະ ມັນກຳລັງຊິຍ້ອນກັບໄປຫາມຶງ. ມຶງເຮັດກູ 10 ເທົ່າ ຂໍໃຫ້ມັນກັບຄືນໄປຫາມຶງ 100 ເທົ່າ 1000 ເທົ່ານ້ອຍເອີຍ. ຂໍໃຫ້ເວນກຳຊາດນີ້ໃຫ້ມັນໝົດຕໍ່ມຶງເດີ. ກູຊິບໍ່ຂໍຈອງເວນຈອງກຳມຶງທຸກຊາດໄປ, ກູຂໍຈົບໃນຊາດນີ້. ກູຢາກຖ້າເບິ່ງຄົນທີ່ໄດ້ເງິນຈາກຄວາມທຸກຂອງຄົນອື່ນນີ້ແຕ່ລະຄົນ, ບໍ່ໄດ້ເວົ້າເໝົາລວມເດີ. ຄົນທີ່ແບບວ່າເອົາຂ່າວຂອງຄົນອື່ນໄປເວົ້າເສຍຫາຍ, ໄປເວົ້າທີ່ທາງທີ່ບໍ່ດີ, ຮູ້ຢູ່ວ່າມັນຖືກຫຼືບໍ່ຖືກ, ແທນທີ່ເຮົາເປັນຄົນນຳກັນ ຊິບອກຊິສອນກັນ, ເອົາເຮົາປະຈານຈົນເຂົາດ່າຂ້ອຍທັງປະເທດ. ສະຫວັດດີຄັບ ສະບາຍດີພໍ່ແມ່ພີ່ນ້ອງສູ່ທຸກຄົນເນາະ ທາງຝັ່ງໄທຝັ່ງລາວພີ່ນ້ອງເອີຍ. ເລື່ອງລາວກະຍັງບໍ່ທັນໄປທາງໃດຢູ່ພີ່ນ້ອງເອີຍ, ຍັງຕິດຕາມຂ່າວເລື່ອງລາວຂອງຢູທູບເບີຄົນດັງ ບ່າວນ້ອຍປາກເຊ ແລະກະກຸ່ມຢູທູບເບີເນາະ ບ່າວໂບເນາະພີ່ນ້ອງເນາະ ທີ່ເພິ່ນມີບັນຫາເນາະພີ່ນ້ອງເນາະ ທີ່ມີບັນຫາກັນເລື່ອງລາວທີ່ສໍ້ໂກງເນາະພີ່ນ້ອງເນາະ ເອົາບັນຊີຂອງຄົນອື່ນໄປຫຼໍ່ເກັບເງິນເນາະ ຈາກເພື່ອນຝູງ ຈາກໝູ່ຄູ່ໂຕເອງເນາະ ບໍ່ແມ່ນຄົນອື່ນຄົນໄກເລີຍ ຄົນທີ່ເຄີຍທຳມາຫາກິນນຳກັນເນາະ. ເອົ້າ ພີ່ນ້ອງເອີຍ ບ່າວກ້ອງໄປເຫັນເລື່ອງລາວເລື່ອງໜຶ່ງ ໂອ້ຍ ສາວລາວທີ່ລາວເຄີຍ ອັນນະ ພີ່ນ້ອງເອີຍ ເຄີຍຖືກບ່າວນ້ອຍປາກເຊເນາະ ເອົາອອກມາເວົ້າເນາະ ວິພາກວິຈານເນາະ ເລື່ອງຄ່າແຮງ 400 ບໍ່ພໍຢູ່ພໍກິນເນາະພີ່ນ້ອງເນາະ. ກະມື້ນີ້ເຖິງມື້ສາວລາວຄົນນັ້ນແລ້ວພີ່ນ້ອງເອີຍ ທີ່ລາວຈະອອກມາເອົາຄວາມຍຸຕິທຳຂອງລາວກັບຄືນມາເນາະ. ລາວອອກມາເວົ້າແນວໃດ ພີ່ນ້ອງຄົງຊິໄດ້ຟັງເນາະ. ມັນຮອດມື້ຂອງບ່າວນ້ອຍແລ້ວເນາະ ເຄີຍເຮັດຈັ່ງໃດກັບຄົນອື່ນເນາະ ມື້ນີ້ມັນກັບມາຫາເຈົ້າຂອງແລ້ວເນາະພີ່ນ້ອງເນາະ. ໂອ້ຍ ລາວກໍຄົງດີໃຈຫຼາຍພີ່ນ້ອງເອີຍ. ຫຼາຍໆຄົນກໍຄົງຊິຮູ້ວ່າເນາະ ບ່າວນ້ອຍນີ້ເປັນມາຈັ່ງໃດເນາະ. ຕອນແລກເຮົາກໍບໍ່ຮູ້ຄືກັນເນາະວ່າລາວຈະເປັນຄົນແບບນີ້ເນາະ ລາວຈະເປັນຄົນແບບນີ້ ບໍ່ຄິດເລີຍລະ ຜູ້ໃດກໍບໍ່ໄດ້ຄິດເລີຍວ່າລາວຈະມາເປັນຄົນແບບນີ້. ບໍ່ຄິດວ່າລາວຈະເປັນຄົນແບບຫາແຕ່ຜົນປະໂຫຍດເຂົ້າຕົວເອງ ຄືໝູ່ຄູ່ທີ່ເຄີຍຮັກແພງກັນ ທີ່ເຄີຍໄປທຳມາຫາກິນນຳກັນນະ ພີ່ນ້ອງເອີຍ ເຄີຍໄປທຳມາຫາກິນນຳກັນ ຊ່ອຍຜັກດັນກັນທຸກຢ່າງທຸກແນວເນາະ ຄືອ້າຍໂບລາວກະຊ່ອຍຜັກດັນນ້ອງ ແຕ່ວ່ານ້ອງຫັ້ນຕິ ຄືບ່າວນ້ອຍກໍໄດ້ເນາະ ລືມບຸນລືມຄຸນຄັກແທ້ເນາະ ແຕ່ກ່ອນບ່າວກ້ອງກໍເຄີຍຮັກເຄີຍແພງ ເຂົ້າໄປເບິ່ງຫຼາຍໆຄລິບທີ່ເຂົາເຈົ້າອອກມາເວົ້າ ໂອ້ຍເນາະ ລະອາຍກໍເດ້ກູວ່າ ເຄີຍຕິດຕາມ ເຄີຍຮັກແພງ ບ່າວກ້ອງອີ່ຫຼີເດ້ ແຕ່ກ່ອນນະ ບ່າວກ້ອງເບິ່ງບ່າວນ້ອຍ ບ່າວກ້ອງຄິດວ່າລາວເປັນໄອດອນ ຄິດວ່າລາວເປັນຄົນດີຄົນໜຶ່ງແຫຼະເນາະ ທີ່ກ້າເວົ້າກ້າສະແດງອອກ ແຕ່ບໍ່ຮູ້ອັນນະ ບໍ່ຮູ້ໃຈເຂົາເນາະ ບໍ່ຮູ້ໃຈເຂົາ ເພາະວ່າບໍ່ຮູ້ວ່າເຂົາເປັນຄົນແນວໃດຫັ້ນນະ ຄິດວ່າເຂົາເວົ້າຕໍ່ໜ້າເຮົານີ້ກໍຄືວ່າຄົນດີຢູ່ ແຕ່ວ່າເຮົາບໍ່ຮູ້ໃຈເຂົາຫັ້ນນະ ມີຫຼາຍໆຄົນແຫຼະເນາະ ກະດີໃຈເນາະ ດີໃຈ ແລະກະມີຫຼາຍໆຄົນເນາະ ກະເສຍໃຈຄືກັນເນາະ FC ທາງຝັ່ງໄທທີ່ເພິ່ນເຄີຍອັນໃຫ້ໂອກາດ ເຄີຍຊັບພອດ ເຄີຍສະໜັບສະໜູນ ມາເຫັນເລື່ອງລາວແບບນີ້ເນາະ ໂອ້ຍ ເສຍໃຈຫຼາຍເນາະ ທີ່ບ່າວນ້ອຍເຮັດໄປເນາະ ພີ່ນ້ອງເນາະ ເປັນຄວາມຄິດແບບບໍ່ໄດ້ເລື່ອງເລີຍ ເວົ້າຕາມຄວາມຈິງ ຄືຄວາມຄິດບໍ່ໄດ້ເລື່ອງເລີຍເນາະ ຄວາມຄິດທີ່ຫາແຕ່ຜົນປະໂຫຍດເຂົ້າຕົວເອງນີ້ ບໍ່ໄດ້ເລື່ອງເລີຍເນາະ ພີ່ນ້ອງເນາະ ຜູ້ໃດກໍຄົງຈະຕັດຂາດກັນແຫຼະ ນັບແຕ່ໝູ່ຄູ່ກໍຄົງຊິຕີໂຕອອກຫ່າງເນາະ ພີ່ນ້ອງເນາະ ແລ້ວກໍຜູ້ຕິດຕາມຂອງລາວໃນແພລດຟອມຂອງລາວກໍຄືຄົນຈະເລີກຕິດຕາມຫຼາຍແຮງເດ້ພີ່ນ້ອງ ແຕ່ກ່ອນເນາະຄື 200,000 ຊັບເນາະ 200,000 ຊັບ ປັດຈຸບັນນີ້ຫຼຸດລົງຫຼາຍພີ່ນ້ອງ ເຫຼືອປະມານແສນກວ່າໆເນາະ ພີ່ນ້ອງເນາະ ມັນກໍຫຼຸດລົງຫຼາຍເດ້ພີ່ນ້ອງເອີຍ ເນາະ ນີ້ແຫຼະ ມັນກໍເປັນເລື່ອງລາວແບບນີ້ພີ່ນ້ອງເອີຍ ບ່າວກ້ອງກໍບໍ່ຢາກໄດ້ຍິນດອກ ແຕ່ວ່າມັນເປັນເລື່ອງລາວທີ່ໜ້າຈະເອົາມາເວົ້າສູ່ພີ່ນ້ອງຟັງເນາະ ເລື່ອງຄົນບໍ່ດີແມ່ນບໍ່ ມັນບາງທີເຮົາຢ້ານເຮົາຕົກເປັນເຫຍື່ອ ເຮົາກໍມາເວົ້າສູ່ກັນຟັງແມ່ນບໍ່ ບາງທີມັນຮອດມືເຮົາຫັ້ນນະພີ່ນ້ອງ ຖ້າເຮົາບໍ່ຮູ້ທັນເກມເຂົາ ຖ້າເຂົາເຮັດລັກສະນະແບບນີ້ກັບເຮົາ ເອົາບັນຊີຂອງຄົນອື່ນມາລຽກຮ້ອງເກັບເງິນເກັບຄຳຂອງເຮົາ ສຳລັບຄົນທີ່ເຮົາບໍ່ຮູ້ແມ່ນບໍ່ ເຮົາບໍ່ຮູ້ຈິງໆເດ້ພີ່ນ້ອງ ເຮົາບໍ່ຮູ້ຈິງໆເດ້ ວ່າມັນຈະເປັນເລື່ອງລາວແບບນີ້ເນາະພີ່ນ້ອງເນາະ ຖ້າມັນເປັນເລື່ອງລາວແບບນີ້ເກີດຂຶ້ນມາເນາະ ເຮົາຄົງຈະໄດ້ແກ້ທັນແມ່ນບໍ່ ເຮົາເຫັນຕົວຢ່າງແລ້ວເດ້ ແມ່ນບໍ່ພີ່ນ້ອງ ເຮົາໄດ້ເຫັນຕົວຢ່າງແລ້ວ ເຮົາກໍມາເວົ້າສູ່ພີ່ນ້ອງເພິ່ນຟັງບັດນີ້ ຄືບ່າວໂບເພິ່ນກໍມາໃຫ້ຄວາມຄິດເຫັນຫຼາຍໆຢ່າງຫຼາຍໆແນວເນາະ ຄືບ່າວໂບນີ້ເພິ່ນຮັກແພງນ້ອງຄົນນີ້ແຮງ ຮັກແພງບ່າວນ້ອຍແຮງ ແຕ່ວ່າບ່າວນ້ອຍອອກມາເວົ້າເລື່ອງລາວຂອງລາວວ່າລາວມີຊູ້ ມີຜູ້ແຊກຜູ້ສາວຈັ່ງຊັ້ນຈັ່ງຊີ້ເນາະ ມາເວົ້າຂາຍກັນເບິດເປືອກເລີຍ ແຕ່ວ່າຕົວເອງບໍ່ສຳນຶກເລີຍວ່າເຈົ້າຂອງນະ ເຄີຍຢູ່ເຄີຍກິນນຳກັນ ວ່າບ່າວໂບນີ້ມີບຸນຄຸນສ່ຳໃດເນາະ ບ່າວກ້ອງຄິດວ່າຖ້າຜູ້ຫຼັກຜູ້ໃຫຍ່ຄືບ່າວໂບນີ້ ເພິ່ນໃຫ້ການສະໜັບສະໜູນໃຜ ຊາວບ່າວກ້ອງເບິ່ງນະ ລາວຄົງຈະເຕັມຮ້ອຍພີ່ນ້ອງ ລາວຄົງຈະເຕັມທີ່ ຊາວບ່າວກ້ອງເບິ່ງເນາະ ແລ້ວກໍໝູ່ຄູ່ຂອງລາວເນາະ ມີຫຼາຍໆຄົນເພິ່ນເມັ້ນເຂົ້າມາບອກວ່າ ຄົນອີ່ຫຍັງ ຜົມຫຍິກຄໍສັ້ນຄົບບໍ່ໄດ້ ເພິ່ນວ່າເນາະ ໜ້າຊິແມ່ນຄວາມເພິ່ນເດ້ພີ່ນ້ອງເອີຍ ຄົງຈະແມ່ນຄວາມເພິ່ນເນາະພີ່ນ້ອງເນາະ ລາວຕົ້ມລາວ ຮູ້ໜ້າບໍ່ຮູ້ໃຈນີ້ ບໍ່ເກີນຄຳນີ້ເລີຍພີ່ນ້ອງເອີຍເນາະ ໂອ້ ເສຍໃຈຫຼາຍເດ້ພີ່ນ້ອງ ແລະຫຼາຍໆຄົນນີ້ດີໃຈຊ້ຳ ທີ່ໄດ້ເຫັນຄົນບໍ່ດີເນາະ ຖືກຄົນວິຈານເນາະ ຄົນວິຈານເວົ້າຕໍ່ໆກັນມາ ອີກມຸມໜຶ່ງ ມຸມໜຶ່ງ ບາງຄົນກໍເສຍໃຈ ອີກມຸມໜຶ່ງກໍເສຍໃຈທີ່ຫຼົງເຊື່ອ ທີ່ໃຫ້ການສະໜັບສະໜູນຫຼາຍຄົນແຮງເດ້ພີ່ນ້ອງ ນັບແຕ່ບ່າວກ້ອງເນາະ ບ່າວກ້ອງກໍຫຼົງເຊື່ອເລີຍແຫຼະ ເວົ້າຕາມຄວາມຈິງຊະ ໃນປັດຈຸບັນນີ້ເນາະ ເລື່ອງລາວຂອງບ່າວນ້ອຍ ບ່າວໂບ ຫຼືແກ້ງຢູທູບເນາະ ພີ່ນ້ອງເນາະ ເຂົາເຈົ້າກໍພາກັນເດີນເລື່ອງ ເດີນເລື່ອງ ເລື່ອງລາວຂອງບ່າວນ້ອຍນີ້ເຕັມທີ່ເນາະ ພີ່ນ້ອງເນາະ ເພາະວ່າເງິນກໍບໍ່ແມ່ນໜ້ອຍເນາະ ພີ່ນ້ອງເນາະ ແລ້ວຄົນທີ່ເສຍຫາຍນະ ໂອ້ຍ ພີ່ນ້ອງເອີຍ ຄົນທີ່ເສຍເງິນໄປນະ ມັນບໍ່ແມ່ນໜ້ອຍບາດເດ້ພີ່ນ້ອງ ຄືພີ່ນ້ອງຄົງຈະເຂົ້າໃຈ ຄົນຫາຈັ່ງໃດ ຄົນຫາເຊົ້າກິນຄ່ຳຫັ້ນນະພີ່ນ້ອງ ຄົນຫາເຊົ້າກິນຄ່ຳມັນຈະໄດ້ເງິນມາແຕ່ລະບາດ ຍອດວິວແຕ່ລະຄລິບ ແຕ່ລະຄລິບນະ ມັນຈະອອກມາແບບໃດແດ່ ບາງຄົນເຂົາບໍ່ໄດ້ຄລິບຮອດແຕກໝື່ນແຕກແສນ ຄືຜູ້ເຂົາເຈົ້າເດັ່ນເຂົາເຈົ້າດັງ ຜູ້ເຂົາເຈົ້າມີຄຸນນະພາບເດ້ ຄືບ່າວນ້ອຍເພິ່ນອອກມາເວົ້ານີ້ ຄົນພວກເຮັດຂີ້ ຄືຂີ້ກະຕືກນະ ມັນບໍ່ມີຄົນເບິ່ງດອກ ເຂົາອອກມາເວົ້າເນາະ ຢາກໄດ້ເງິນໃນອາກາດ ເຮັດຄືຂີ້ກະຕືກກໍແມ່ນຢູ່ເນາະ ຄລິບຄຸນນະພາບຂອງເຈົ້າ ແຕ່ວ່າຖ້າວ່າຄລິບຄຸນນະພາບແບບເຈົ້າເນາະ ແລ້ວມາຢຽບຫົວຄົນອື່ນ ເພື່ອໄຕ່ເຕົ້າຫາຄວາມຈະເລີນນີ້ ຫາຄວາມມັ່ງມີນີ້ ແບບນີ້ກໍບໍ່ເອົາເນາະ ພີ່ນ້ອງເນາະ ແບບນີ້ກໍບໍ່ເອົາ. ໃຜລະຊິໄປເອົາ ຢຽບຫົວຄົນອື່ນ ເພື່ອຫາຄວາມຈະເລີນໃສ່ເຈົ້າຂອງ ຄວາມມັ່ງມີໃຫ້ເຈົ້າຂອງ ແບບນີ້ໃຜຊິຄົບແຫຼະ. ນີ້ແຫຼະ ໂຄດຢູ່ໂຄດກິນ ມັນຊິບໍ່ມີໝູ່ຄູ່ ບໍ່ມີຍາຕິພີ່ນ້ອງເນາະ. ອັນນີ້ບໍ່ເກີນຈິງເດີເນາະ ບໍ່ເກີນຈິງເນາະ. ບ່າວກ້ອງບໍ່ຢາກເຫັນພາບແບບນີ້ພີ່ນ້ອງ ບ່າວກ້ອງ ເພາະວ່າມັນເປັນເລື່ອງລາວຂອງຄົນລາວເຮົານະ ທີ່ຜິດຖຽງກັນ. ປົກກະຕິເຮົາຕ້ອງເວົ້າກັນ ຈັບມືກັນ ແຕ່ວ່າມັນເກີນເລີຍແລ້ວ ຊຸມື້ນີ້ເນາະ ມັນເວົ້າກັນບໍ່ໄດ້ແລ້ວເນາະ ຕົກລົງກັນບໍ່ໄດ້ແລ້ວ ສົງໄສເນາະ ພີ່ນ້ອງເນາະ. ມີແຕ່ຊິຈົບໃນເລື່ອງກົດໝາຍນີ້ແຫຼະ ວ່າເພິ່ນຈະເອົາກັນຈັ່ງໃດເນາະ ພີ່ນ້ອງເນາະ. ເພິ່ນຈະເວົ້າເລື່ອງລາວກັນຈັ່ງໃດເນາະ ພີ່ນ້ອງເນາະ. ເພາະວ່າມັນເປັນຫຍັງ ເພາະວ່າມັນເລື່ອງລາວເລື່ອງນີ້ນະ ມັນບໍ່ແມ່ນເລື່ອງງ່າຍໆເນາະ ພີ່ນ້ອງເນາະ ເລື່ອງງ່າຍໆ ມັນບໍ່ຈົບງ່າຍໆເນາະ ພີ່ນ້ອງເນາະ. ເພາະວ່າເຮົາເຫັນແລ້ວ ເຮົາເຫັນແລ້ວ ຫຼັກຖານພິຍານຕ່າງໆນານາເນາະ ທາງບ່າວໂບເພິ່ນສະແດງອອກມາ ເຮົາກໍຮູ້ແລ້ວເດ້ ວ່າມັນມີຫຍັງແດ່ ມີຫຍັງແດ່ ມີຂັ້ນຕອນຫຍັງແດ່ ມີບຸກຄົນ ບຸກຄົນນີ້ ຊ່ອງ ຊ່ອງນີ້ ມັນບໍ່ແມ່ນຜູ້ນ້ອຍໆເດ້ ຜູ້ຕິດຕາມກໍໄດ້ ຊ່ອງ ຊ່ອງນີ້ ຄົນມີຊື່ມີສຽງ ທີ່ມາຫາເງິນຫາຄຳແບບນີ້ເນາະ ທີ່ມາຫຼອກລວງເອົານຳໝູ່ນຳຄູ່ເນາະ. ແຕ່ພີ່ນ້ອງ ຖ້າວ່າຄົນທີ່ເຂົາເຈົ້າບໍ່ຮູ້ ຖ້າເຂົາເຈົ້າຕົກເປັນເຫຍື່ອໄປ ພີ່ນ້ອງຄິດວ່າມັນຈະເປັນແນວໃດເນາະ? ມັນອາດຊິເສຍເງິນໄປຊື່ໆເນາະ ຄືຫຼາຍໆລາຍເນາະ ທີ່ລາວລຽກລ້ອງເອົາເນາະ ທີ່ເກັບເງິນເຂົາໄປເນາະ. ຍ້ອນວ່າຄົນບໍ່ຮູ້ເດ້ ເຂົາປ່ອຍໃຫ້ເຈົ້າດູແລຊ່ອງໃຫ້ເຂົາ ຍ້ອນວ່າຄົນບໍ່ຮູ້ ເພາະວ່າບ່າວກ້ອງນະ ກໍຄືໃຫ້ເຂົາເຈົ້າດູແລໃຫ້ຄືກັນ ຊ່ອງກໍໄດ້ເນາະ ພີ່ນ້ອງເນາະ. ເພາະວ່າເຈົ້າຂອງກໍຄື ພີ່ນ້ອງຄົງຊິເຂົ້າໃຈ ບ່າວກ້ອງຢູ່ບ້ານນອກເນາະ ບາງທີມັນບໍ່ມີສັນຍອກສັນຍານ ມັນເຮັດຍາກ ມັນກອກຂໍ້ມູນຍາກແດ່ລະໜ້ອຍ ຕ່າງໆນານາ ມັນຍາກໄປເບິດແຫຼະ ພີ່ນ້ອງເອີຍ. ແຕ່ວ່າເຮົາກໍເຂົ້າໃຈເນາະ ຈະເຈີຄົນດີຫຼືຄົນບໍ່ດີ ຄົນຊື່ສັດກັບເຮົາ ຫຼືຄົນບໍ່ຊື່ສັດກັບເຮົາເນາະ ພີ່ນ້ອງເນາະ. ອັນນີ້ແຫຼະ ຄົນທີ່ເຂົາເຈົ້າເຮັດກັບອາຊີບແບບນີ້ ຖ້າວ່າເຂົາເຈົ້າຫາກິນແບບລຽບງ່າຍ ຫາກິນແບບຕົງໄປຕົງມາ ເຮັດຕົງໄປຕົງມາ ເຂົາເຈົ້າກໍຢູ່ໄດ້ດົນເນາະ. ຄືບ່າວກ້ອງເວົ້າຊະເນາະ ຄືອາຈານປອນເນາະ ເພິ່ນເຮັດດີເດ້ພີ່ນ້ອງເອີຍ ເພິ່ນເຮັດດີ ເພິ່ນດູແລໃຫ້ດີເນາະ ເພິ່ນແລ່ນວຽກແລ່ນງານໃຫ້ ໂອ້ ປົກກະຕິເລີຍພີ່ນ້ອງ ຮ້ອຍເລີຍເນາະ. ເພິ່ນຢາກໃຫ້ຄົນລາວໄດ້ມີຢູ່ມີກິນ ໄດ້ມີຊ່ອງທາງທຳມາຫາກິນ. ນີ້ຄືອາຈານປອນທີ່ບ່າວກ້ອງນັບຖືເພິ່ນເນາະ ເປັນອາຈານເນາະ ເພິ່ນດູແລ ເພິ່ນໃຫ້ຄຳແນະນຳຕ່າງໆນານາ ອັນໃດທີ່ເຮົາຄິດບໍ່ອອກບອກ ເຮົາເຂົ້າໄປຕິດຕາມເພິ່ນເນາະ ເພິ່ນໃຫ້ຄຳແນະນຳຕ່າງໆນານາ. ອັນນີ້ສິ່ງທີ່ເຮົາຮູ້ ທີ່ເຮົາເຫັນ. ໂອເຄເນາະ ພີ່ນ້ອງເນາະ ເລື່ອງລາວມື້ນີ້ກໍຄືຊິ ຊາວລາວຄົນນັ້ນເນາະ ທີ່ບ່າວນ້ອຍເພິ່ນເອົາມາແບລັກເມ ຫຼືວ່າມາວິຈານເລື່ອງລາວຄ່າແຮງ 400 ວ່າຊາວລາວວ່າບໍ່ພໍກິນ ລາວກໍອອກມາເວົ້າຕໍ່ໆໆກັນເນາະ ຈົນລາວເດັ່ນຈົນດັງ ຈົນລາວມີຊ່ອງທາງທຳມາຫາກິນຂອງລາວເນາະ ຄືບ່າວນ້ອຍກໍໄດ້ຍອດວິວບໍ່ໜ້ອຍເນາະ ພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງ ຂອບໃຈຫຼາຍໆທີ່ໃຫ້ການຕິດຕາມຮັບຊົມເນາະ ທັງຝັ່ງໄທຝັ່ງລາວ. ເລື່ອງລາວເລື່ອງນີ້ອາດຊິບໍ່ຈົບງ່າຍເນາະ ພີ່ນ້ອງເນາະ. ບ່າວກ້ອງກໍຖ້າຟັງຂ່າວຂອງບ່າວນ້ອຍຈະອອກມາເວົ້າແນວໃດເນາະ ພີ່ນ້ອງເນາະ. ເພາະວ່າຊີວິດການເປັນຢູ່ລາວ ບໍ່ຮູ້ວ່າລາວຢູ່ໃສດຽວນີ້ເນາະ ພີ່ນ້ອງເນາະ. ເພາະວ່າໃນຊ່ອງທາງຫຼາຍໆຊ່ອງທາງ ເຂົາເຈົ້າກໍຕີແຜ່ເລື່ອງລາວຂອງບ່າວນ້ອຍນີ້ອອກມາຫຼາຍແຮງເນາະ ພີ່ນ້ອງເນາະ. ເອົາ ໂອເຄ ພີ່ນ້ອງ ຂອບໃຈຫຼາຍໆທີ່ໃຫ້ການຕິດຕາມຮັບຊົມເດີ.